ໂອເຄ ພີ່ນ້ອງເອີຍ ບາດນີ້ກະພໍດີນ້ຳຍ່າງໄດ້ພໍດີເລີຍພີ່ນ້ອງ ເວລາຊິຍ່າງຂ້າມໄປຫາທາງອັນພໍ່ລູກຫ້າເນາະພີ່ນ້ອງ. ບໍ່ໄດ້ໄປສອງມື້ແລ້ວເນາະພີ່ນ້ອງ. ມື້ນີ້ວ່າລະຊິໄດ້ຂ້າມໄປຢ້ຽມຢາມເພິ່ນເນາະ ວ່າຊິເປັນຈັ່ງໃດພີ່ນ້ອງເອີຍ. ໃຫ້ທຸກຄົນໄປຕິດຕາມນຳກັນເນາະ. ນີ້ແຫຼະ ຍ່າງຂ້າມໄດ້ບໍ່? ຖືວ່າແຮງເຕີບເດ້ພີ່ນ້ອງເອີຍ. ຊິລອງຍ່າງຂ້າມໄປ ໜຶ່ງຄົນກໍຍ່າງຂ້າມໄປໄດ້ຢູ່ນີ້. ໂອ້ ຊິຍ່າງຂ້າມໄປພ້ອມທຸກຄົນ. ໄປ ຊິໄປຝັ່ງນະ. ໄປ ຍ່າງມານຳກັນເລີຍ. ປາໂທ້ ແຮງຂະໜາດພີ່ນ້ອງເອີຍນີ້ ພຽງຫົວເຂົ່າ. ໂອ້ໂຫ ປິວວ່າ ຕ້ອງສອກຄົນເລີຍ. ສອງຄົນປະຄອງຈຶ່ງຂ້າມໄດ້ ພີ່ນ້ອງ. ຫົນທາງຍ່າງມາຫຼັກກວ່າໆແລ້ວພີ່ນ້ອງ ຍັງບໍ່ຮອດ. ໂອ້ ໃຊ້ເວລາຂະໜາດ. ໂອ້ ຍັງໄກໆຢູ່ພີ່ນ້ອງເອີຍ. ນີ້ ຫົນທາງງາມເລີຍພີ່ນ້ອງ ກະຊິປະມານນີ້ແຫຼະພີ່ນ້ອງ. ຖ້າລົດຈັກມາກະບືນຂີ້ຕົມຊີ້ແຫຼະພີ່ນ້ອງເອີຍ. ພີ່ນ້ອງເອີຍ ເຮົາລະກະເດີນທາງມາຮອດບ່ອນເພິ່ນເຮັດເຕົາແລ້ວພີ່ນ້ອງເອີຍນີ້ເນາະ. ກໍຖືວ່າມື້ນີ້ເພິ່ນກໍເອົາຖ່ານອອກໄດ້ນີ້ເນາະ. ນີ້ ໂອ້ ນີ້ໂຕເກົ່າເພິ່ນກໍພາໄດ້ເກັບ ຝົນຕົກເນາະ ສອງສາມມື້ພີ່ນ້ອງເອີຍເນາະ. ນີ້ ໂອ້ ເພິ່ນກໍເອົາຖ່ານອອກແລ້ວພີ່ນ້ອງ ແຕ່ວ່າຝົນຕົກໃສ່ເນາະ ມັນຕ້ອງຕາກຖ່ານກ່ອນພີ່ນ້ອງເອີຍ. ນີ້ ໂອ້ ເຮັດແລ້ວພີ່ນ້ອງເອີຍນີ້ ບໍ່ທັນໄດ້ອັນນ່າ ຝາແຖບຝາຫຍັງ ແຕ່ເພິ່ນລົງມືກ່ອນ ເພິ່ນມີໄມ້ເນາະນີ້ ໄມ້ເສັ້ນເພິ່ນເອງຫັ້ນແຫຼະພີ່ນ້ອງນີ້ ເພິ່ນເອົາມາເຮັດແຫຼະພີ່ນ້ອງເອີຍນີ້. ໄມ້ເສັ້ນເພິ່ນປາດແລ້ວ ມາເຮັດຕົງແລ້ວພີ່ນ້ອງເອີຍນີ້. ນີ້ ຖືວ່າໂອເຄເດ້ນີ້ ເຮັດເອງກໍເປັນເດ້ນີ້ພີ່ນ້ອງເອີຍ. ບໍ່ມີໃຜຢູ່ເຮືອນຊ້ຳເນາະ ນ້ອງລຸຍ ເຝົ້າກ້າບໍ່? ບໍ່ໄດ້ໄປນຳເຂົາເນາະ ເຝົ້າກ້າ. ໂອ້ ພີ່ນ້ອງເອີຍ ນີ້ກ້າຕົກໃໝ່ເນາະ ແລ້ວກະຕະກ້າໂຕນັ້ນກະຍາວເລີຍເນາະ. ຊິດຳແລ້ວບໍ່ບາດນີ້ໂຕນະ? ເອົາ ສະບາຍດີ. ໄປທາງໃດແຫຼະແມ່ກັບພໍ່ເຈົ້າ? ໄປດຳນາບໍ່? ດຳນາຢູ່ໃສ? ໂອ້ ນ້ອງສີປະຈັນ. ໂດຍ. ແລ້ວກະນ້ອງຊຸຍ. ໂດຍ. ພີ່ນ້ອງເອີຍ ມາເຫັນກະພໍດີ ຊຸເພິ່ນດຳໄຮ່ດຳນາຢູ່ນີ້ເນາະ. ປໍ ໄວອີ່ຫຼີພີ່ນ້ອງ ເພິ່ນດຳຕັ້ງແຕ່ພຸ້ນພີ່ນ້ອງເອີຍ ສົ້ນນະໂຄກນະພີ້ ແລ້ວກະມາຮອດນີ້ພີ່ນ້ອງເອີຍ. ນີ້ ຖືວ່າໄວເນາະ ດຳນາເນາະ. ປາໂທ້ ດິນອ່ອນເນາະ. ພີ່ນ້ອງເອີຍ ມາຄົບທີມງານເລີຍເນາະ. ສະບາຍດີ ສະບາຍດີອ້າຍ. ໃສນ້ອງສຸຍເດ້ພຸ້ນ? ໂອ້. ໂອເຄ ພີ່ນ້ອງເອີຍ ບາດນີ້ກະພໍດີນ້ຳຍ່າງໄດ້ພໍດີເລີຍພີ່ນ້ອງ ເວລາຊິຍ່າງຂ້າມໄປຫາທາງອັນພໍ່ລູກຫ້າເນາະພີ່ນ້ອງ. ບໍ່ໄດ້ໄປສອງມື້ແລ້ວເນາະພີ່ນ້ອງ. ມື້ນີ້ວ່າລະຊິໄດ້ຂ້າມໄປຢ້ຽມຢາມເພິ່ນເນາະ ວ່າຊິເປັນຈັ່ງໃດພີ່ນ້ອງເອີຍ. ໃຫ້ທຸກຄົນໄປຕິດຕາມນຳກັນເນາະ. ນີ້ແຫຼະ ນີ້ ຫົນທາງໄປກະບໍ່ໄດ້ເອົາລົດໄປພີ່ນ້ອງ ຍ່າງໄປ. ຍ່າງຂ້າມໄດ້ບໍ່? ໂອ້ ຖືວ່າແຮງເຕີບເດ້ພີ່ນ້ອງເອີຍ. ຊິລອງຍ່າງຂ້າມໄປ ໜຶ່ງຄົນກໍຍ່າງຂ້າມໄປໄດ້ຢູ່ນີ້. ໂອ້ ໂອ້ ຍ່າງຂ້າມໄປພ້ອມທຸກຄົນ ໄປ ຊິໄປຝັ່ງນະ ໄປ ຍ່າງມານຳກັນເລີຍ. ປາໂທ້ ແຮງຂະໜາດພີ່ນ້ອງເອີຍນີ້ ພຽງຫົວເຂົ່າ. ໂອ້ໂຫ ອໍ ພີ່ນ້ອງ ຕົກລົງໄປນີ້ໄຫຼເລີຍລະນີ້. ໂອ້ ແຮງອີ່ຫຼີ ເຂົາຊິເອົາລົດຂ້າມແລ້ວນີ້. ມາລຸ້ນກັນວ່າ ປິວວ່າ ຕ້ອງສອກຄົນເລີຍ. ຂອງຄົນປະຄອງຈຶ່ງຂ້າມໄດ້. ນີ້ແຫຼະພີ່ນ້ອງເອີຍ ບໍ່ລະກະຊິເຂົ້າໄປຕິດຕາມເບິ່ງກ່ອນວ່າ ເພິ່ນເຮັດຫຍັງຢູ່ພີ່ນ້ອງເອີຍ. ບໍ່ໄດ້ໄປສອງມື້ແລ້ວເນາະ ພໍດີຄິດຮອດເພິ່ນພີ່ນ້ອງເອີຍ. ຫຼັງຈາກຖ່າຍນ້ອງລິນດາກັນຍາເສັດພີ່ນ້ອງເອີຍ ບໍ່ລະກະຊິຍ່າງໄປປະມານ 2 ກິໂລ 3 ກິໂລພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ. ຊາວບ້ານກໍຊິຈອດລົດຢູ່ຝັ່ງນີ້ ໄປຊື້ເຄື່ອງຢູ່ຝັ່ງນີ້ພີ່ນ້ອງ. ນີ້ ມັນກໍຊິປະມານນີ້ແຫຼະພີ່ນ້ອງ ຫົນທາງໄປ ແຕ່ວ່າທາງຂ້າງໜ້ານີ້ເປັນຂີ້ຕົມຫຼາຍເດ້ພີ່ນ້ອງເອີຍ. ທາງແບບຫົນທາງມັນບໍ່ຄ່ອຍດີພີ່ນ້ອງເອີຍ. ຖ້າຂ້າມມາໄດ້ທາງນີ້ກໍໂອເຄແຫຼະພີ່ນ້ອງ ແຕ່ມື້ວານນີ້ໄປກໍບໍ່ໄດ້ພີ່ນ້ອງ. ມື້ນີ້ຝົນຕົກເທື່ອດຽວເນາະ ມັນກໍບໍ່ຫຼາຍປານໃດນ້ຳ. ນີ້ແຫຼະພີ່ນ້ອງເອີຍ ບັນຍາກາດຫົນທາງຍ່າງໄປກະ ນີ້ແຫຼະພີ່ນ້ອງ ບໍ່ລະກະຊິຍ່າງໄປເລື້ອຍໆ ພີ່ນ້ອງເອີຍ. ພຸ້ນແຫຼະ ບາດນີ້ໄປພົບພໍ້ກັນຢູ່ຂ້າງໜ້າພຸ້ນແຫຼະພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ພີ່ນ້ອງ ຫົນທາງຍ່າງມາຫຼັກກວ່າໆແລ້ວພີ່ນ້ອງ ຍັງບໍ່ຮອດ. ໂອ້ ໃຊ້ເວລາຂະໜາດ ໂອ້ ຍັງໄກໆຢູ່ພີ່ນ້ອງເອີຍ. ນີ້ຫົນທາງງາມເລີຍພີ່ນ້ອງ ກະຊິປະມານນີ້ແຫຼະພີ່ນ້ອງ. ຖ້າລົດຈັກມາກະ ປືນຂີ້ຕົມຊີ້ແຫຼະພີ່ນ້ອງເອີຍ ຫຼົບຫຼີກຂີ້ຕົມຊີ້ ທາງມັນບໍ່ຄ່ອຍດີປານໃດນີ້. ນີ້ແຫຼະພີ່ນ້ອງ. ລົດຈັກນີ້ຕ້ອງປືນຂີ້ຕົມແບບນີ້ພີ່ນ້ອງ ໄປນີ້. ນີ້ພີ່ນ້ອງເອີຍ ອັນນີ້ຝົນໄຄແດ່ພີ່ນ້ອງ ເຫັນກ້ອນເມກນະ ສົງໄສເບິດພາຍຸແລ້ວບໍ່. ມື້ນີ້ຖ້າເບິດກ້ອນເມກ ເອົາມື້ອື່ນກະຮູ້ສຶກວ່າຊິເອົາລົດຈັກມາໄດ້ຢູ່ດອກພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ວ່າລະຍັງຊິຍ່າງໄປໄກອີກພີ່ນ້ອງ ໄປພໍ້ກັນຢູ່ພຸ້ນແຫຼະ ທາງໃກ້ຊິເຂົ້າບ້ານເພິ່ນພຸ້ນພີ່ນ້ອງ. ໂອເຄ. ພີ່ນ້ອງເອີຍ ເຮົາລະກະເດີນທາງມາຮອດບ່ອນເພິ່ນເຮັດເຕົາແລ້ວ ພີ່ນ້ອງເອີຍ ນີ້ເນາະ. ກໍຖືວ່າມື້ນີ້ເພິ່ນກໍເອົາຖ່ານອອກໄດ້ນີ້ເນາະ ນີ້. ໂອ້ ນີ້ໂຕເກົ່າເພິ່ນກໍພາໄດ້ເກັບ ຝົນຕົກເນາະ ສອງສາມມື້ ພີ່ນ້ອງເອີຍເນາະ. ນີ້ ໂອ້ ເພິ່ນກໍເອົາຖ່ານອອກແລ້ວ ພີ່ນ້ອງ ແຕ່ວ່າຝົນຕົກໃສ່ເນາະ ມັນຕ້ອງຕາກຖ່ານກ່ອນ ພີ່ນ້ອງເອີຍ. ນີ້ ຕ້ອງຕາກກ່ອນເນາະ. ໂອ້ ນີ້ ເອົາອອກແລ້ວ ຊິເບິດເລີຍ ພີ່ນ້ອງເອີຍ ນີ້. ຫຼາຍເຕີບ ພີ່ນ້ອງເອີຍ. ເພິ່ນກະໃສ່ກະສອບໄດ້ແຫຼະ ສອງສາມສອບແຫຼະ ພີ່ນ້ອງເອີຍ. ພຸ້ນ ເຮືອນ ດຽວຊິເຂົ້າໄປຢ້ຽມຢາມເພິ່ນຢູ່ເຮືອນວ່າມີຄົນຢູ່ບໍ່. ສົງໄສໄປດຳໄຮ່ດຳນາເບິດລະ ພີ່ນ້ອງເອີຍເນາະ. ສົງໄສໄປດຳນາເບິດແຫຼະ. ພຸ້ນ ເຫັນແຕ່ນ້ອງລຸຍຜູ້ດຽວ. ຢູ່ເຮືອນຜູ້ດຽວ ພີ່ນ້ອງເອີຍ. ມື້ອື່ນຖ້າເກີດວ່າມັນເຂົ້າມາໄດ້ເນາະ ເວລາກໍຊິເອົາຜ້າແຖບ ແລ້ວກໍອັນນ່າ ສັງກະສີມາໃຫ້ເພິ່ນເນາະ ແລ້ວກໍຊິໃຫ້ເຂົາມາສົ່ງໄມ້ເລີຍເນາະ ພີ່ນ້ອງເນາະ. ພຸ້ນ ທາງນ້ອງລຸຍ ເຮັດຫຍັງນ້ອງລຸຍ? ໂອ້ ເພິ່ນເຮັດເລີຍແລ້ວນີ້. ໂອ້ ເຮັດແລ້ວ ພີ່ນ້ອງເອີຍ ນີ້ ບໍ່ທັນໄດ້ອັນນ່າ ຜ້າແຖບຜ້າຫຍັງ ແຕ່ເພິ່ນລົງມືກ່ອນ ເພິ່ນມີໄມ້ເນາະນີ້ ໄມ້ເສັ້ນເພິ່ນເອງຫັ້ນແຫຼະ ພີ່ນ້ອງນີ້ ເພິ່ນເອົາມາເຮັດແຫຼະ ພີ່ນ້ອງເອີຍ ນີ້. ໄມ້ເສັ້ນເພິ່ນປາດແລ້ວ ເອົາມາເຮັດຕົງແລ້ວ ພີ່ນ້ອງເອີຍ ນີ້ ນີ້ ຖືວ່າໂອເຄເດ້ນີ້ ເຮັດເອງກໍເປັນເດ້ນີ້ ພີ່ນ້ອງເອີຍ. ບໍ່ມີໃຜຢູ່ເຮືອນຊ້ຳເນາະ ນ້ອງລຸຍ. ເຝົ້າກ້າບໍ່? ບໍ່ໄດ້ໄປນຳເຂົາເນາະ ເຝົ້າກ້າ. ໂອ້ ພີ່ນ້ອງເອີຍ ນີ້ກ້າຕົກໃໝ່ເນາະ ແລ້ວກະຕະກ້າໂຕນັ້ນກະຍາວເລີຍເນາະ. ຊິດຳແລ້ວບໍ່ບັດນີ້ໂຕນະ? ເອົາ ສະບາຍດີ. ໄປທາງໃດແຫຼະແມ່ກັບພໍ່ເຈົ້າ? ໄປດຳນາບໍ່? ດຳນາຢູ່ໃສ? ໂອ້ ນ້ອງສີພະຈັນ. ໂດຍ. ແລ້ວກະນ້ອງຊຸຍ. ໂດຍ. ອັນນີ້ກະນ້ຳຫຼາຍເຕີບແລ້ວເນາະ. ໂດຍ. ດຳໄດ້ເດ້ນີ້ ພີ່ນ້ອງເອີຍ ກ້າເພິ່ນກໍພໍດຳໄດ້ນີ້ ນາເພິ່ນເອງເນາະ. ໂດຍ. ຍາວແຫຼະເນາະ ເຂົ້າເນາະ ພໍຫຼົກໄດ້ເດ້ນີ້ເນາະ. ເພິ່ນຫວ່ານຕັ້ງແຕ່ຕອນມາທຳອິດ ພີ່ນ້ອງເອີຍເນາະ. ໂອ້ ນາຕົວນັ້ນບໍ່? ບໍ່ແມ່ນບໍ່? ໂອ້ ພຸ້ນໄປພຸ້ນອີກເນາະ. ດຽວເວລາຊິໄປເບິ່ງທີ່ເພິ່ນດຳໄຮ່ດຳນາກ່ອນ ພີ່ນ້ອງເອີຍ. ຝົນຕົກສອງສາມມື້ ບໍ່ໄດ້ເຂົ້າມາຫາ. ນີ້ ດິນເຈື່ອນເບິດເລີຍເນາະ. ມັນຕ້ອງອັດໄວ້ ພີ່ນ້ອງເອີຍ. ເຈື່ອນໄປເບິດເລີຍ. ຕ້ອງໃສ່ປີກໄມ້ນະອັດໄວ້. ໃຫ້ພໍ່ເຈົ້າມາເອົາປີກໄມ້ມາອັດໄວ້ນີ້ເດີນີ້. ໂອ້ ມັນຕົກແຮງອີ່ຫຼີເນາະ. ແຮງບໍ່ທາງພີ້? ແຮງເນາະ. ໂດຍ. ຢູ່ເຮືອນຄົນດຽວບາດນີ້ ເຝົ້າເປັດເຝົ້າໄກ່ເນາະ ຢ້ານເຂົ້າກ້າ. ເຫິງປານໃດຊິເຈົ້າຊິດຳນາເຈົ້ານີ້? ຍັງບໍ່ທັນນະ ດົນເຕີບພຸ້ນແຫຼະຊິດຳເນາະ. ໂດຍ. ພີ່ນ້ອງເອີຍ ວ່າລະຊິໄປເບິ່ງທາງອັນນ່າ ແມ່ເຈົ້າ ແລ້ວກໍນ້ອງເຈົ້າ. ພໍ່ເຈົ້າໄປໃສຊະ? ພໍ່ໄປຫາຟືນບໍ່? ໂດຍ. ຫາຟືນເຂົ້າເຕົາ. ໂດຍ. ເພິ່ນເອົາຖ່ານອອກແລ້ວ ພີ່ນ້ອງເອີຍ. ແຍກຍ້າຍກັນໄປເນາະ. ໂດຍ. ຫາຢູ່ຫາກິນ ສ່ວນເຈົ້າກະເຂົ້າກະກ້າ ນີ້ນະພີ່ນ້ອງ ຕະກ້າຕົກໃໝ່ເນາະ. ເປັນຈັ່ງໃດ ຢູ່ດີມີແຮງບໍ່? ຢູ່ດີມີແຮງ. ໄດ້ຫຍັງກິນເຂົ້າມື້ນີ້? ໄກ່. ກິນກັບຫຍັງ? ບໍ່ໄດ້ກິນກັບຫຍັງ? ເຂີນພີ່ນ້ອງເອີຍ. ເອົ້າ ດຽວອ້າຍຊິໄປພຸ້ນເດີ. ໂດຍ. ຊິໄປເບິ່ງອັນເຂົາດຳນາກ່ອນ. ພີ່ນ້ອງເອີຍ ໄປຕິດຕາມເພິ່ນດຳໄຮ່ດຳນາກ່ອນພີ່ນ້ອງເນາະ. ຖືວ່າເພິ່ນຢູ່ວ່າງໆ ເພິ່ນກໍເກາະມາໄດ້ພີ່ນ້ອງເອີຍ. ລໍຖ້າຕັ້ງແຕ່ອັນພາແມ່ເຮ້ຍເນາະ ພາແມ່ເຮ້ຍ ແລ້ວກະສັງກະສີພີ່ນ້ອງເອີຍ. ໄມ້ເສັ້ນປະມານແປດໂຕພີ່ນ້ອງເອີຍ ເຮັດໂຄງຫຼັງຄາ ແລ້ວກະພາແມ່ເຮ້ຍ ແລ້ວແອ້ມໄດ້ ທຸກຄົນກໍສາມາດນອນໄດ້ໄດ໋ນີ້ພີ່ນ້ອງເອີຍ. ນີ້ ຟັງເບິ່ງມື້ອື່ນພີ່ນ້ອງເອີຍ ແສງແດດກຳລັງອັນນ່າອອກພີ່ນ້ອງເອີຍ. ນີ້ອອກມື້ແລກເລີຍພີ່ນ້ອງເອີຍ. ນີ້ທິດໜຶ່ງ ທິດກວ່າໆ ພີ່ນ້ອງເອີຍ ຄຶ້ມຟ້າຄຶ້ມຝົນ ພາຍຸເຂົ້າມາເນາະ. ນີ້ແສງແດດກຳລັງອອກມານີ້ ແລ້ວກະເພິ່ນກໍເອົາແປ້ນເພິ່ນມາແລ້ວເດ້ນີ້ ແປ້ນເພິ່ນເຮັດເອງໃຫ້ພີ່ນ້ອງເອີຍ. ນີ້ມາປູແລ້ວນີ້ພີ່ນ້ອງເອີຍ ນີ້ຄັກເລີຍນີ້ ນີ້ເນາະ. ໂອເຄ ແປ້ນເພິ່ນເຮັດເອງກໍເບິ່ງ ໜຶ່ງແຜ່ນ ສອງແຜ່ນ ສາມແຜ່ນ ສີ່ແຜ່ນ ຫ້າແຜ່ນ ຫົກແຜ່ນ ເຈັດແຜ່ນ ນີ້ ນີ້ ໃຜ? ໂອ້ ໄປດຳນາຢູ່ພຸ້ນເນາະ. ດຽວຊິຍ່າງໄປເບິ່ງກ່ອນພີ່ນ້ອງເອີຍ. ບໍ່ເປັນຫຍັງດອກ ຊິໄປເບິ່ງເພິ່ນໄປດຳ. ພີ່ນ້ອງ ເພິ່ນກໍຊິບອກນາຢູ່ນີ້. ດຽວວ່າຫຼ້າຊິໄປເບິ່ງເພິ່ນດຳໄຮ່ດຳນາ ແລ້ວກໍຊິກັບກ່ອນພີ່ນ້ອງເອີຍເນາະ ຫຼືວ່າຈັ່ງໃດພີ່ນ້ອງ. ໂອເຄ ວ່າລະກະຊິຍ່າງໄປເບິ່ງເພິ່ນດຳໄຮ່ດຳນາພີ່ນ້ອງເອີຍ. ບາດນີ້ ນີ້ລະອອກໄປນີ້ ໂອ້ ໝານ້ອຍ ກິກິ ດຳໆ. ໝາກໍບໍ່ໄດ້ໄປນຳເຈົ້າຂອງພີ່ນ້ອງເອີຍ ໄປຂຶ້ນເໜືອໄປພີ້ແຫຼະພີ່ນ້ອງເອີຍ. ໂອເຄ ວ່າລະຊິໄດ້ອອກ ອັນນ່າ ຍ່າງໄປພຸ້ນແຫຼະພີ່ນ້ອງ ໄປນາເພິ່ນພຸ້ນແຫຼະ ໄປພົບພໍ້ກັນຢູ່ພຸ້ນແຫຼະພີ່ນ້ອງເອີຍ. ພີ່ນ້ອງເອີຍ ມາເຫັນກະພໍດີ ຊຸມເພິ່ນດຳໄຮ່ດຳນາຢູ່ນີ້ເນາະ. ປໍ ໄວອີ່ຫຼີພີ່ນ້ອງ ເພິ່ນດຳຕັ້ງແຕ່ພຸ້ນພີ່ນ້ອງເອີຍ ຊົນນະໂຄງນະພີ້ ແລ້ວກະມາຮອດນີ້ພີ່ນ້ອງເອີຍ. ນີ້ ຖືວ່າໄວເນາະ ດຳນາເນາະ. ປາໂທ້ ດິນອ່ອນເນາະ. ພີ່ນ້ອງເອີຍ ມາຄົບທີມງານເລີຍເນາະ. ໂອ້ ສະບາຍດີ ສະບາຍດີ ອ້າຍ ໃສ່ນ້ອງສຸຍເດ້ພຸ້ນ. ໂອ້ ນຸ່ງເສື້ອອີ່ຫຍັງນະ? ນ້ອງລຸຍເຂົ້າກ້າ. ໂດຍ ດຳແຂ່ງກັນເນາະ ແຂ່ງກັບນ້ຳເນາະ. ໂດຍ ເຂດນະບໍ່ແມ່ນບໍ່ ເຂດນະ? ບໍ່ ມີແຕ່ເຊິ່ງຕົວນີ້ໄປລົງພຸ້ນເນາະ. ຊົນນີ້ລົງໄປພຸ້ນ. ອໍ ຊົນຂ້າງນີ້ເນາະ. ໂດຍ ຂ້າງໄຮ່ນະບໍ່ແມ່ນອີກເນາະ. ບໍ່ແມ່ນ ອັນນັ້ນເຈົ້ານັ້ນ ເຈົ້ານັ້ນ ເຈົ້າພີ່ນ້ອງເພິ່ນບໍ່? ຍາດພີ່ນ້ອງກັນ. ແບ່ງກັນແລ້ວເນາະ. ໂດຍ ພຸ້ນພີ່ນ້ອງເອີຍ ທາງນັ້ນກໍໄດ້ ພາກັນດຳ. ແບ່ງດິນກັນໄປແບບນີ້ເນາະ ໂຄ້ງມາແບບຊີ້. ໂດຍ ກາຍຍັງອ່ອນ. ໂອ້ ມາຊ່ອຍເພິ່ນແລ້ວກະຊິດຳເອງແລ້ວບັດນີ້ເນາະ. ໂດຍ ກາຍັງອ່ອນເນາະ. ປະມານສອງສາມມື້ນີ້ກະຊິດຳເອງອີກແລ້ວ. ອັນນີ້ດຳເອົາເຂົ້າບໍ່ນີ້ຮະ? ນີ້ ແມ່ນ ດຳເອົາເຂົ້າເນາະ. ໂດຍ ໜ້າດິນຊາຍເນາະ. ໂດຍ ໄຖແລ້ວກະຄາດເລີຍແມ່ນບໍ່? ໂດຍ ຄາດເລີຍແລ້ວກະດຳເລີຍເນາະ. ໂດຍ ຖ້າດຳບໍ່ທັນກະອັນນັ້ນໄວ້ນີ້ເນາະ. ໂອ້ ແຂງໄວ້ນັ້ນນີ້ເນາະ. ແຂງໄວ້. ໂອ້ ດຳບໍ່ທັນກະມັນແຂງໄວ້. ວ່າຊັ້ນນີ້ເນາະ. ນີ້ພີ່ນ້ອງເອີຍ ຄັກອີ່ຫຼີພີ່ນ້ອງເອີຍ. ກ້າກະງາມອີ່ຫຼີເນາະ ເລັ່ງຜຸຍບໍ່ນີ້? ເບິ່ງ ຊິລົງໄປຢຽບເບິ່ງ. ໂອ້ ດິນຊາຍເດ້ນີ້. ໂດຍ ແຂງເລີຍເນາະ. ໂດຍ ເອົາໄວ້ເດ້ຫາ ອັນນັ້ນນ້ອງສຸຍ. ພຸ້ນ ໜ້ານາເພິ່ນ. ພີ່ນ້ອງເອີຍ ໂອ້ ໄຖແຫຼະຕອນນັ້ນເນາະ. ເປັ່ງນ້ຳຖິ້ມບໍ່ນະຮະ ໄຮ່ນະ ຕ້ອງເປັ່ງນ້ຳອອກເນາະ. ເປັ່ງນ້ຳອອກ. ໂອ້ ດິນຊາຍນັ້ນ ຄັນໄຖແລ້ວມັນມີນ້ຳອອກ. ໂອ້ ຖ້າເຮົາບໍ່ເປັ່ງອອກແລ້ວມັນຊິແຂງເນາະ. ແຂງ ດຳບໍ່ເປັນເລີຍ. ສະແດງວ່າມື້ອື່ນນີ້ກືນລຸດໆແລ້ວ ຖ້າດຳບໍ່ທັນເນາະ. ກືນໄວແທ້ເດ້ນີ້ເນາະ. ອັນນີ້ກໍດຳນາຮັບຈ້າງເອົາເຂົ້າເນາະ. ຈັກມື້ຈັກຊິດຳນາເອງ? ອີກສາມສີ່ມື້ພຸ້ນແຫຼະເນາະ. ປະມານ ມາຈາກຄັນນັ້ນກໍມື້ອື່ນ. ອໍ ຈະລົກນາ. ອໍ ກໍດຳໃສ່ເຂົາໃຫ້ມັນແລ້ວກ່ອນນະ. ດຳໃສ່ເຂົາມັນແລ້ວກ່ອນນະ. ໂດຍ. ຖ້າມັນແລ້ວພັດນາຕົວເອງມັນນ້ຳແຫ້ງອະເນາະ. ໂດຍ. ເຈົ້າ ພາຍຸເບິດແລ້ວບໍ່ຈັກນີ້ ທ້ອງຟ້າແຈ່ມໃສນະ. ພີ່ນ້ອງເອີຍ ທ້ອງຟ້າ. ຖືວ່າໂອເຄຢູ່ເນາະ. ຖ້າດຳທັນແລ້ວກໍແລ້ວໄປເນາະ. ໂດຍ. ເພາະວ່ານາດິນຊາຍນີ້ ຖ້າໄດ້ປັກ ອັນນ່າ ເຂົ້າລົງແລ້ວມັນ ຝົນລິນໆໃສ່ຊື່ກໍໄດ້ກ່ຽວເດ້ເນາະ. ໂດຍ. ນາດິນຊາຍນີ້ພີ່ນ້ອງເອີຍ ມັນຊິຊຸ່ມຕະຫຼອດ ຕົກຈັກສີ່ຫ້າເທື່ອນີ້ກະໄດ້ກ່ຽວເດ້ນີ້ພີ່ນ້ອງເອີຍ. ອັນນີ້ເຂົ້າອັນນີ້ເນາະ ເຂົ້າ 2 ເດືອນບໍ່? ອັນນີ້ບໍ່? ເອີ ໜ້າຈະ 3 ເດືອນບໍ່ ເຂົ້ານີ້ 3 ເດືອນເນາະ. ເຂົ້າແດງນະ. ໂດຍ. ໂອ້ ຄືດຳຫ່າງແທ້. ຢ້ານບໍ່ພໍກາ. ໂອ້ ກາມັນມີແຕ່ສອງ ຍັງເຫຼືອສອງ. ໂອ້ ຍັງບໍ່ພໍກາ ຍັງຫຼາຍ. ໄປໃສແດ່ນະ? ນີ້ ນີ້ກໍແມ່ນໝົດ ຂຶ້ນໄປພຸ້ນເນາະ. ໂດຍ. ເອີ ນີ້ອ້າຍຈອດລົດນັ້ນກໍແມ່ນ. ເອີ ນີ້ກໍລົງອັນນີ້ພຸ້ນ ຮອດພຸ້ນ. ຮອດພຸ້ນເນາະ. ໂດຍ. ຮອດຖຽງພຸ້ນບໍ່? ຖຽງນະບໍ່ແມ່ນເນາະ ບໍ່ຮອດເນາະ. ໂດຍ. ໂອ້ ອັນນັ້ນກໍເຈົ້າໃໝ່ອີກ. ໂດຍ. ພຸ້ນພີ່ນ້ອງເອີຍ ຮອດແຕ່ນີ້ເນາະ ບໍລິເວນນີ້ມານີ້. ເອີ ນີ້ພີ່ນ້ອງເອີຍ ບັນຍາກາດຍາມດຳນາ ບໍ່ໄດ້ເຂົ້າມາສາມສີ່ມື້ພີ່ນ້ອງເອີຍ. ຝົນກໍຕົກລັດທາງ ນ້ຳກໍຖ້ວມ. ອັນນີ້ກໍຍັງມາໄດ້ນີ້. ເອີ ຍັງຫຼາຍບໍ່? ພຽງຫົວເຂົ່າ ພຽງຫົວຂາ. ເອີ ລົດຈັກກໍເຂົ້າມາບໍ່ໄດ້. ເອີ ນີ້ ເຫັນຄົນເຂົາຂ້າມມາເລີຍ ກໍຍັງຂ້າມມານຳເຂົາ. ເອີ ໂທ້ ນາທົ່ງນະໃກ້ຊິແລ້ວແຫຼະເນາະ. ທົ່ງຊຸມເຈົ້າໄປດຳຊ່ອຍເນາະ. ຄົນກໍຍັງຫຼາຍເດ້ອ້າຍ. ບໍ່? ຍັງ ແຕ່ເຮືອນເຂົາຢູ່ນັ້ນແມ່ນໝົດເດ້ ອັນນັ້ນກໍຢູ່ໃນລຸ່ມນີ້. ແຕ່ວ່າເຂົາກໍຍັງແບ່ງໄປຢູ່ ວ່າມື້ນີ້ກໍຊິໄປຊ່ອຍເພິ່ນນັ້ນສາມມື້ແລ້ວ. ເອີ ໄປຊ່ອຍເພິ່ນສາມມື້ແລ້ວ. ໂດຍ ຫຼັງໄປຊ່ອຍນ້ອງອີກ ມາຊ່ອຍອີກ. ອັນນີ້ຈັກມື້ນີ້ ຫາກະມານີ້? ອັນນີ້ພວກຫາກະມາມື້ນີ້. ເອີ ທາງມື້ອື່ນວ່າຈະລົກກາເອງ ວ່າຊິດຳຂອງເອງກ່ອນ. ໂອ້ ປະມານສອງໄຮ່ ປະມານສອງມື້ສາມມື້ລະ ຄັນຖ້າເພິ່ນບໍ່ໝົດນ້ຳກໍມາຊ່ອຍອີກ. ເອີ ເນາະ ຕົກກ້າໄວ້ໃນຫັ້ນກໍໄດ້ຫຼາຍເຕີບເລີຍ ດຳໃນຫັ້ນກໍເນາະ. 10 ປາຍສອບບໍ່? 15 ບໍ່ ປີກາຍນີ້ເຈົ້າ ໃນບ່ອນອັນນັ້ນ ນານ້ອງເຈົ້າ 15 ເນາະ. ໂດຍ. ຄຳວ່າເຮັດດີໆກໍໄດ້ຢູ່ 15 ສອບເນາະ. ໂດຍ. ແລ້ວກໍບວກໃສ່ ຫາຮັບຈ້າງດຳວ່າຊີ້ກໍເກັບບ່ອນລະ 5 ບ່ອນລະ 10 ກໍໄດ້ແຫຼະເນາະ. ໂດຍ. ກຸ້ມກິນຢູ່ບໍ່ລະ? ບໍ່ກຸ້ມເດ້. ບໍ່ກຸ້ມເນາະ. ບໍ່ກຸ້ມ. ບໍ່ກຸ້ມກໍເລີຍເຮັດຖ່ານຄູ່ກັນໄປເລີຍ. ເອີ ໂດຍ. ເອີ ພີ່ນ້ອງເອີຍ ໄປດຳນຳກໍຢ່າງໃດກໍສອງສາມສອບ. ເອີ ໄປດຳຊ່ວຍເຂົານີ້ໄດ໋. ໂດຍ. ຢ່າງໃດກໍສອງສາມສອບເນາະ. ໂດຍ. ດີກວ່າເຮົາຢູ່ຊື່ໆເນາະ. ໂດຍ. ຖ້າບໍ່ໄປກໍຍັງບໍ່ໄດ້ກິນ. ເອີ ເຮົາບໍ່ໄດ້ໄປກໍບໍ່ໄດ້ກິນ. ເອີ ເຮັດຖ່ານກໍເມື່ອຍ. ແລ້ວກໍດຳເປັນບໍ່ ຫຼືເອົານ້ອງ? ດຳບໍ່ເປັນ. ເອົານ້ອງ. ຍ່າງຫຼິ້ນນຳນ້ອງພຸ້ນເນາະ. ເ ນີ້ພີ່ນ້ອງເອີຍ ຫຼັງຈາກມື້ນັ້ນກະບໍ່ໄດ້ເຂົ້າມາ ມາຖ່າຍເພິ່ນເນາະ. ມື້ນີ້ກໍມາເບິ່ງເພິ່ນດຳນາ ໄວເນາະ ສີພະຈັນ. ນີ້ ເກັ່ງຂະໜາດ. ໄວ ມັນເລີ່ມແຂງເລີຍ. ໂອ້ ສະແດງວ່າດຳນາໄວເດ້ນີ້ເນາະ. ໜ້ານາໃຜນີ້ ຄູ່ກັບຜູ້ນັ້ນບໍ່? ໜ້າມັນອອກ. ນີ້ ດິນມັນຈະແຂງ. ໂອ້ ຄົນລະໜ້າເນາະ. ໂດຍ ກໍແລ້ວໄວຢູ່ ໄລ່ໄປແບບຊີ້ແຫຼະເນາະ ຕາມນ້ຳເນາະ. ໄລ່ລົງໄປຕາມນ້ຳພຸ້ນ ໄລ່ແຕ່ພຸ້ນລົງໄປພຸ້ນ ແລ້ວກໍບັດຝົນຕົກຮອບໜ້າກໍມາເອົາຕົວນີ້ເນາະ. ພີ່ນ້ອງເອີຍ ມື້ນີ້ໄດ້ຈັກໄຮ່ມື້ນີ້? ໂອ້ ໄວເນາະ. ຄັນມີກ້າພີ່ນ້ອງເອີຍ ບໍ່ພໍ ໄຮ່ນີ້ກໍຊິແລ້ວແລ້ວມື້ນີ້ເນາະ. ຊິດຳໃຫ້ແລ້ວເລີຍບໍ່ໄຮ່ນີ້ ໄຮ່ໄຖໃໝ່ນີ້? ນີ້ພີ່ນ້ອງເອີຍ ໄຮ່ໄຖໃໝ່ນີ້ກໍໃຫ້ມັນແລ້ວເດີ. ມື້ອື່ນດຳນາເຈົ້າຂອງຕິ. ນີ້ພີ່ນ້ອງເອີຍ ນີ້ ຖ້າປັກລົງໄປມັນກໍ ຖ້າປ່ອຍໄວ້ປະມານຈັກຊົ່ວໂມງໜຶ່ງນີ້ ດຳບໍ່ໄດ້ເດ້ນີ້ເນາະ. ໂດຍ ດິນຊາຍມັນຢາກແຂງຂະໜາດນີ້ ບໍ່ຄືນາຕົວນັ້ນເນາະ ດິນອ່ອນນະ. ນາຕົວນັ້ນດິນອ່ອນ ນາຊຸມເຈົ້າດຳມື້ນະ. ໂດຍ ມັນເປັນດິນນັ້ນນະ ດິນຕົມ ດິນຕົມ. ອັນນີ້ກໍຮອດ ນີ້ກໍດິນຕົມເໝືອນກັນ. ອັນນີ້ກໍມັນຈະເປັນດິນຊາຍ. ຖ້າວ່າລົງຮອດລ່າງແລ້ວກໍດິນຕົມເນາະ ພຸ້ນເນາະ. ພຸ້ນພີ່ນ້ອງເອີຍ ອັນນັ້ນກໍພາກັນມາຢຽບ ມານວດໃຫ້ມັນແຂງ. ພານ້ອງຂຶ້ນມາຫຼິ້ນເທິງພຸ້ນ. ແຂງບໍ່ສຸຍ? ຮະ? ແຂງກະດຳໄວໆ ມັນຊ້າເນາະ ມັນດິນບໍ່ ມື້ນັ້ນດິນອ່ອນເດ້ມື້ນັ້ນເນາະ. ມ່ວນບໍ່ມື້ນັ້ນ ຕຳດິນອ່ອນ? ມື້ນີ້ບໍ່ມ່ວນປານໃດ. ໜ້ານາເພິ່ນພີ່ນ້ອງເອີຍນີ້. ຫົວດິກລົງໄປ ຫົວສັ່ນຢູ່ງ່ອຍໆນະ. ເຈັບໂປ້ມືກັນເນາະ ຄັນມັນແຂງແຮງເນາະ. ໂດຍ ເຈັບເດ້. ຜູ້ນີ້ອັນນັ້ນ ດຳແລ້ວ ອັນນີ້ກະຄາດຕໍ່ເລີຍເນາະ. ໂດຍ ແລ້ວນີ້ຄາດນີ້ດຳຕໍ່ຕົວນີ້ອີກ. ເອົາມາເຮັດໄປໃນນີ້ມັນແຂງລະ. ບັນຍາກາດຍາມໄຮ່ຍາມນາພີ່ນ້ອງເອີຍ. ຕອນຝົນຕົກກະແຂ່ງຝົນດຳແມ່ນເນາະ ບາງສອງສາມມື້ເນາະ. ໂດຍ ແຂ່ງຝົນຄູ່ມື້ ມື້ນີ້ພັດແດດບາດນີ້ເນາະ. ແດດກໍມາກະທັນຫັນພີ່ນ້ອງເອີຍ. ພຸ້ນ ມາໄວອີ່ຫຼີລໍແດດ. ອັນນີ້ນ້ອງຫຍັງ? ອັນນີ້ນ້ອງ ນ້ອງຊຸຍບໍ່ນີ້? ນ້ອງ ນ້ອງຊຸຍ ນ້ອງຕຸ້ຍ ນ້ອງຕຸ້ຍ ນ້ອງກຸຍ ບໍ່ແມ່ນນ້ອງຕຸ້ຍ. ເອີ ນ້ອງກຸຍ ນ້ອງກຸຍ. ໂອ້ ອັນນີ້ກະລູກ ຫຼານບໍ່? ແມ່ນ ຫຼານ. ພຸ້ນ ພີ່ນ້ອງເອີຍ ໄປຫຼິ້ນນ້ຳເລີຍ ສອງຄົນນະ ຫຼິ້ນນ້ຳຢູ່ກຸຍໆເລີຍພຸ້ນ. ເອົາ ບາດນີ້ຊິປ່ອຍໃຫ້ເພິ່ນດຳນາກ່ອນ ມື້ອື່ນຈະຊິເຂົ້າມາໃໝ່ເດີ. ຟັງເບິ່ງ ຄັນມັນອັນນັ້ນໄດ້ແລ້ວກະຊິເອົາໄມ້ເຂົ້າມາສົ່ງເດີ. ໂດຍ. ຜົວນະເອົາຖ່ານອອກແລ້ວຜົວເນາະ. ໂດຍ. ເພິ່ນໄປຫາໄມ້ຕໍ່ເລີຍ. ໂດຍ. ເຈົ້າກໍແບ່ງວຽກກັນເຮັດເນາະ. ໂດຍ. ເອີ ໂດຍ ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ບາດນີ້ ເວລາກໍຊິໄດ້ກັບກ່ອນເນາະ. ໃຫ້ເຈົ້າດຳນາ ບໍ່ລົບກວນແລ້ວບາດນີ້ເດີ. ໂອເຄ ເອົາ ສະບາຍດີເດີ ສະບາຍດີ. ສະບາຍດີ. ເອົາ ສະຫວັດດີພີ່ນ້ອງເອີຍ ພໍ້ກັນໃໝ່ຄລິບໜ້າມື້ອື່ນເນາະ. ໂດຍ. ເອົາ ບາຍບາຍ.